ໃນທີ່ສຸດທາງເອື້ອຍບຸນມີກໍໄດ້ນ້ຳສ້າງບາດານແລ້ວນະພີ່ນ້ອງ. ຕອນນີ້ກໍກຳລັງເຈາະນ້ຳສ້າງບາດານຂອງເພິ່ນເນາະ. ອີກປະມານ 1 ຊົ່ວໂມງ 2 ຊົ່ວໂມງຂ້າງໜ້າກໍຖືວ່າສຳເລັດນະພີ່ນ້ອງ ການເຈາະນ້ຳສ້າງບາດານທາງເອື້ອຍບຸນມີເນາະ. ເປັນຈັ່ງໃດເອື້ອຍບຸນມີ ໄດ້ນ້ຳສ້າງບາດານ ດີໃຈຫຼາຍບໍ່? ດີໃຈຫຼາຍ. ບໍ່ຄິດວ່າຝັນວ່າຊິໄດ້ເນາະ. ໂດຍ. ສະບາຍແລ້ວບັດນີ້ເນາະ. ໂດຍ. ແຕ່ກ່ອນໄປຫາບນ້ຳຢູ່ໃສເກາະ ຕອນບໍ່ມີນ້ຳສ້າງນີ້? ພຸ້ນແຫຼະ ໄປຫາບພຸ້ນ ຢູ່ພຸ້ນ. ໄກບໍ່? ໂດຍ. ໄກ. ໄກ. ນ້ຳກິນເດ້ ໄປຕັກຢູ່ໃສນ້ຳກິນ? ພຸ້ນ ຢູ່ພຸ້ນ. ນ້ຳບໍ່ຢູ່ພຸ້ນ. ໂດຍ. ປະມານ 2 ກິໂລ. ໂດຍ. ພໍແຮງເນາະ. ໂດຍ. ເພື່ອຈະໄດ້ນ້ຳ. ບັດນີ້ມີສະບາຍແລ້ວເນາະ. ໂດຍ. ກໍຄື ຖ້າວ່າເອື້ອຍບຸນມີມີນ້ຳສ້າງບາດານເນາະພີ່ນ້ອງ ແລ້ວກະເຮືອນປະມານ ແລ້ວກະຊາວບ້ານທີ່ນີ້ເຮືອນປະມານສາມສີ່ຫຼັງຄາເຮືອນ ເພິ່ນກະຊິມາໃຊ້ນຳກັນໄດ້ພີ່ນ້ອງເອີຍ. ເພາະວ່າຊຸມຊົນໝູ່ບ້ານຂອງເພິ່ນນີ້ຍັງບໍ່ທັນໄດ້ມີນ້ຳບາດານເນາະພີ່ນ້ອງ. ຄືມື້ວັນກ່ອນກະທາງຍາຍໄທມີອັນນີ້ເນາະ ເຮືອນຍາຍໄທ ແລ້ວກະຊາວບ້ານກະພາກັນໃຊ້ກັນ ເພາະວ່າທາງເຂົາກະບໍ່ມີເນາະ ເພິ່ນກະປັນກັນໃຊ້. ບັດນີ້ທາງເອື້ອຍບຸນມີ ແລ້ວກະເຮືອນແຖບແຖວໃກ້ໆນີ້ກະມາໃຊ້ນຳເນາະ. ໂດຍ. ປະມານສີ່ຫ້າຫຼັງຄາເຮືອນພຸ້ນແຫຼະເນາະພີ່ນ້ອງ. ໂດຍ. ແຕ່ກ່ອນນະບ້ານຂອງເພິ່ນນະມີໂຄງການຢູ່ເນາະພີ່ນ້ອງ ແຕ່ວ່ານ້ຳບາດານນະມັນເພ ແລ້ວບໍ່ໄດ້ແປງ ເພປະມານ 4-5 ປີແລ້ວເນາະ. ໂດຍ. ແລ້ວກໍເລີຍບໍ່ມີນ້ຳໃຊ້ກັນ. ພຸ້ນແຫຼະໄປອາບນ້ຳໜອງຊົງໜອງສະໄກໆໜຶ່ງ. ນີ້ແຫຼະເນາະ ຖ້າວ່າທາງເອື້ອຍບຸນມີມີນ້ຳສ້າງບາດານກະປະມານໜຶ່ງ ສອງ ສາມ ສີ່ ຫ້າ ຫົກຫຼັງຄາພຸ້ນແຫຼະພີ່ນ້ອງ ທີ່ໃຊ້ນຳເພິ່ນເນາະ. ໝູ່ບ້ານຂອງເພິ່ນນີ້ປະມານ 20 ກວ່າຫຼັງຄາເຮືອນເນາະພີ່ນ້ອງ ບໍ່ຄ່ອຍມີນ້ຳໃຊ້ກັນເນາະ. ຖ້າເປັນໄປໄດ້ນະ ຖ້າວ່າມີໂຄງການຊ່ວຍເຫຼືອເລື່ອງນ້ຳເນາະພີ່ນ້ອງ ແບບວ່າເຮັດເປັນແທ້ງນ້ຳ ຄືໂຄງການຊ່ວຍເຫຼືອນະ ກໍໜ້າຈະໂອເຄເລີຍ. ແຕ່ກ່ອນກໍມີເນາະພີ່ນ້ອງ ຫັ້ນເດ ເປັນນ້ຳສ້າງບາດານໂຄງການ ແຕ່ວ່າເພພັງປະມານ 5-6 ປີທີ່ຜ່ານມາແລ້ວເນາະ ແລ້ວກໍບໍ່ໄດ້ໃຊ້ງານເລີຍ. ເຮືອນຂອງເພິ່ນກໍຖືວ່າສວຍງາມເນາະພີ່ນ້ອງ ເບິ່ງນີ້ ເຮືອນຂອງເອື້ອຍບຸນມີ ຂະໜາດ 4 ຄູນ 4 ເນາະ ໂອເຄເລີຍແຫຼະ. ເຮືອນເກົ່າຂອງເພິ່ນກໍຍັງບໍ່ທັນໄດ້ມ້າງ ເພິ່ນເອົາໄວ້ສອງຫຼັງເລີຍ ເວລາມານອນຫຼິ້ນເຢັນຍາມຮ້ອນ ໂຕນີ້ກໍເອົາໄວ້ນອນຍາມຝົນ.